ບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສຸຜູ້ສຸຄົນເນາະ. ມື້ນີ້ພາມາເບິ່ງບັນຍາກາດຍາມແລງຢູ່ທີ່ປະຕູໄຊ ຢູ່ນະຄອນຫຼວງວຽງຈັນເນາະ. ເຊິ່ງວ່າປະຕູໄຊນີ້ກໍບ່າວຫຼັງມາຫຼາຍເທື່ອ ແລ້ວກໍມາຕະຫຼອດເນາະ. ຕອນນີ້ກໍເປັນເວລາບັນຍາກາດຕອນແລງ ບ່າວຫຼັງກໍມານັ່ງຫຼິ້ນຄົນດຽວເນາະ ມານັ່ງຫຼິ້ນພັກຜ່ອນ. ມື້ໃດທີ່ບ່າວຫຼັງພັກວຽກ ບ່າວຫຼັງກໍຈະມາຫຼິ້ນເນາະ. ເວລາປະມານ 5 ໂມງແລງ ບ່າວຫຼັງກໍຈະມານັ່ງຫຼິ້ນຢູ່ປະຕູໄຊ ຫຼືວ່າຈະໄປພະທາດຫຼວງວຽງຈັນ. ບາງເທື່ອກໍໄປຫຼິ້ນ ໄປແລ່ນຫຼິ້ນອອກກຳລັງກາຍຢູ່ຕະຫຼາດມືດແຄມຂອງເນາະ. ເພາະວ່າສາມຈຸດນີ້ຈະຢູ່ຈຸດໃຈກາງລະຫວ່າງນະຄອນຫຼວງວຽງຈັນ ແລ້ວກໍເປັນສະຖານທີ່ທີ່ນັກທ່ອງທ່ຽວເນາະໃຫ້ຄວາມສົນໃຈ ບໍ່ວ່າຈະເປັນຊາວຕ່າງບ້ານຕ່າງເມືອງ ຫຼືວ່າຕ່າງປະເທດເນາະ ເພິ່ນກໍໃຫ້ຄວາມສົນໃຈມາຫຼິ້ນມາທ່ຽວຫຼາຍ. ອີກຢ່າງກໍຢູ່ຈຸດໃຈກາງຄືທີ່ບ່າວຫຼັງໄດ້ບອກເມື່ອກີ້ເນາະ. ເອົາ ມື້ນີ້ກໍເປັນບັນຍາກາດຕອນແລງ ບ່າວຫຼັງກໍພາມາຍ່າງມາຫຼິ້ນມາທ່ຽວມາຊົມ. ເຊິ່ງວ່າຕອນສວຍກັບຕອນແລງນີ້ຈະຕ່າງກັນເນາະ ບັນຍາກາດເນາະ. ຕອນສວຍອາກາດຈະຮ້ອນ ແຕ່ວ່າມີຂໍ້ດີກໍຄືວ່າເຮົາສາມາດຂຶ້ນໄປທາງດ້ານເທິງຂອງປະຕູໄຊ ໄປເບິ່ງພາບມຸມສູງເນາະ. ໃຜທີ່ຢາກຈະຂຶ້ນປະຕູໄຊໄປເບິ່ງພາບມຸມສູງ ກໍແນະນຳໃຫ້ມາຕອນສວຍ. ຖ້າວ່າໃຜຢາກຈະມາແລ່ນຫຼິ້ນ ມາອອກກຳລັງກາຍ ຢາກຈະມາເບິ່ງບັນຍາກາດຕອນແລງເນາະ ມີຄົນມາຫຼິ້ນມາທ່ຽວຫຼາຍ ກໍແນະນຳໃຫ້ມາຕອນປະມານ 5 ໂມງ ຫຼືວ່າ 6 ໂມງແລງ ເພາະວ່າມາຊ່ວງນີ້ອາກາດມັນຈະເຢັນເນາະ ຈະບໍ່ຮ້ອນ. ແຕ່ວ່າມາຕອນ 5 ໂມງນີ້ ເຂົາເຈົ້າຈະປິດປະຕູໄຊແລ້ວເນາະ ຈະຂຶ້ນໄປທາງດ້ານເທິງຂອງປະຕູໄຊບໍ່ໄດ້ ໄປເບິ່ງວິວມຸມສູງບໍ່ໄດ້ເນາະ ເພາະວ່າເຂົາເຈົ້າຈະປິດການຊື້ປີ້. ເລື່ອງຊື້ປີ້ສຳລັບຄົນລາວນີ້ຜູ້ໜຶ່ງ 5000 ກີບ ແຕ່ວ່າເປັນຄົນຕ່າງປະເທດ 30000 ກີບ. ບ່າວຫຼັງກໍຂຶ້ນໄປຫຼາຍເທື່ອແລ້ວເນາະ ແຕ່ວ່າມື້ນີ້ພາມາເບິ່ງບັນຍາກາດຕອນແລງ ເພາະວ່າບັນຍາກາດຕອນແລງນີ້ກໍຈະມີນັກທ່ອງທ່ຽວ ຫຼືວ່າຄົນຕ່າງບ້ານຕ່າງເມືອງເນາະ ມາຫຼິ້ນມາທ່ຽວຫຼາຍນະ. ດຽວຈະພາໄປເບິ່ງໄປຊົມນຳກັນເນາະ. ມາທາງດ້ານນີ້ອາດຈະມືດໆແລ້ວເດີ ເພາະວ່າກ້ອງໂກໂປ 10 ນີ້ມັນແບບຖ່າຍຕອນແລງບໍ່ຢາກໄດ້ນະ. ບັນຍາກາດຕອນແລງນີ້ລົດຈະຕິດເນາະ ພໍ່ແມ່ພີ່ນ້ອງ ລົດຕິດຕະຫຼອດນະ ເພາະວ່າເປັນຊ່ວງທີ່ຄົນກຳລັງເລີກເຮັດວຽກເຮັດການ ບາງຄົນກໍໄປຊອກຊື້ຂອງກິນເນາະ. ເປັນຊ່ວງທີ່ກຳລັງວຸ່ນວາຍຂະໜາດ ການໃຊ້ລົດໃຊ້ຖະໜົນເວລາປະມານນີ້ນະ. ມື້ນີ້ກໍມີຄົນມາຫຼິ້ນມາທ່ຽວຫຼາຍ. ປະຕູໄຊນີ້ກໍຖືວ່າເປັນສະຖານທີ່ທີ່ມີນັກທ່ອງທ່ຽວເພິ່ນມາຫຼິ້ນມາທ່ຽວຫຼາຍເນາະ. ມື້ນີ້ກໍເຫັນມີເພິ່ນມາຖ່າຍຮູບ ຮູບແຕ່ງງານເນາະ ຮູບພຣີເວດດິງຫັ້ນນະ. ດຽວຈະພາເບິ່ງບັນຍາກາດລອບໆແຖວນີ້ກ່ອນເດີ. ຢູ່ນີ້ເພິ່ນບໍ່ໃຫ້ບິນໂດຣນເນາະ. ໃຜທີ່ຢາກຈະເກັບພາບມຸມສູງແລ້ວຄິດວ່າຈະເອົາໂດຣນມາບິນນີ້ ເພິ່ນຫ້າມເດີ ເພິ່ນບໍ່ໃຫ້ເອົາໂດຣນມາບິນເກັບພາບມຸມສູງ. ຖ້າວ່າຢາກເບິ່ງພາບມຸມສູງກໍມີແຕ່ຂຶ້ນໄປທາງດ້ານເທິງຂອງປະຕູໄຊເນາະ. ແລ້ວກໍອີກຢ່າງເພິ່ນບໍ່ໃຫ້ຢຽບຫຍ້າເນາະ. ນີ້ ອັນນີ້ຈະເປັນເດີ່ນຫຍ້າ ເພິ່ນຈະບໍ່ໃຫ້ເຮົາຂຶ້ນໄປຢຽບ ຫຼືວ່າຂຶ້ນໄປຖ່າຍຮູບໄດ້ເນາະ. ຖ້າວ່າຢາກຈະຖ່າຍຮູບ ຢາກໄດ້ພາບງາມໆ ກໍມີແຕ່ຢູ່ແຖວເດີ່ນນີ້ກໍໄດ້ເນາະ ບໍ່ໃຫ້ຂຶ້ນໄປຢຽບຫຍ້າ ເພິ່ນຮັກສາໄວ້ນະ. ນີ້ເປັນບັນຍາກາດຕອນແລງ ມັນຄຶກຄື້ນເນາະ. ດຽວຈະພາໄປເບິ່ງເຂົາເຈົ້າເປີດນ້ຳພຸເນາະ ເພາະວ່າຈະເປີດແຕ່ຕອນແລງ ຕອນສວຍນີ້ຈະບໍ່ເປີດເນາະ. ໃຜທີ່ຢາກເບິ່ງນ້ຳພຸ ແນະນຳໃຫ້ມາເບິ່ງຕອນແລງເດີ. ເຊິ່ງວ່າປະຕູໄຊນີ້ກໍບ່າວຫຼັງກໍພາມາຫຼາຍເທື່ອແລ້ວເນາະ. ມື້ນີ້ກໍພາມາເບິ່ງອີກຄັ້ງນະ ເພາະວ່າບ່າວຫຼັງມັກມານັ່ງຫຼິ້ນຕະຫຼອດນະ ເວລາເລີກວຽກນະ. ນີ້ກໍນັກທ່ອງທ່ຽວເພິ່ນມາຫຼິ້ນມາທ່ຽວເນາະ. ມື້ນີ້ບ່າວຫຼັງກໍມາຄົນດຽວເນາະ. ສ່ຳວ່າບ່າວຫຼັງມາຢູ່ວຽງຄັ້ງແລກນີ້ ຈະບໍ່ຊ່າງຂີ່ລົດໄປໃສເດ້. ມີໝູ່ຜູ້ໜຶ່ງນະ ລາວເປັນຢູທູບເບີ ລາວກໍພາບ່າວຫຼັງໄປຍ່າງຫຼິ້ນໄປທ່ຽວ. ແຕ່ວ່າຕອນນີ້ເພິ່ນເຮັດວຽກເນາະ ເພິ່ນຄາວຽກບໍ່ທັນໄປ ມີແຕ່ບ່າວຫຼັງໄປຄົນດຽວ. ແຕ່ວ່າຊ່ວງນີ້ບ່າວຫຼັງກໍເລີ່ມທີ່ຈະຂັບຂີ່ລົດຢູ່ໃນເມືອງໄດ້ແລ້ວເນາະ ຮູ້ທາງ. ສ່ວນບ່ອນໃດທີ່ບໍ່ຮູ້ທາງ ບ່າວຫຼັງກໍຈະເບິ່ງ Google Map ເບິ່ງແຜນທີ່ເອົາ. ແຕ່ວ່າສ່ວນຫຼາຍກໍໜ້າຈະຫຼົງທາງຕະຫຼອດ ຖ້າວ່າບໍ່ເບິ່ງແຜນທີ່ນະ. ແຕ່ວ່າກໍໄດ້ເບິ່ງແຜນທີ່ເນາະ ເປັນເລື່ອງທຳມະດາຂອງຄົນຢູ່ດອຍ. ປົກກະຕິບ່າວຫຼັງຈະເຮັດຄລິບຢູ່ດອຍເນາະ ເພາະວ່າໃຜທີ່ຕິດຕາມບ່າວຫຼັງມາແຕ່ດົນ ໜ້າຈະຮູ້ວ່າບ່າວຫຼັງເຮັດຄອນເທັນໄປທ່ຽວ ໄປເບິ່ງວິຖີຊີວິດຊາວບ້ານຢູ່ດອຍນະ. ແຕ່ວ່າມື້ນີ້ບ່າວຫຼັງຢາກຈະມາປ່ຽນບັນຍາກາດເຂົ້າມາໃນເມືອງເນາະ ຈະພາມາເບິ່ງພາບບັນຍາກາດຢູ່ນະຄອນຫຼວງວຽງຈັນ ມາເບິ່ງວ່າການໃຊ້ຊີວິດຂອງບ່າວຫຼັງຢູ່ໃນເມືອງຈະມີຄວາມແຕກຕ່າງກັບຢູ່ດອຍແບບໃດເນາະ. ຈັ່ງໃດກໍຝາກຕິດຕາມເບິ່ງໄປເລື້ອຍໆເນາະ. ບ່າວຫຼັງກໍຈະອັບຄລິບລົງທຸກມື້ທຸກມື້ ອັບເດດຄລິບໃຫ້ເປັນປະຈຳເນາະ. ບ່ອນໃດທີ່ເປັນສະຖານທີ່ທ່ອງທ່ຽວ ຫຼືວ່າມີໂຮງແຮມ ບ້ານພັກ ຫຼືວ່າບັນຍາກາດຢູ່ໃນເມືອງ ບ່າວຫຼັງກໍຈະໄປຣີວິວໃຫ້ເບິ່ງທຸກມື້ເລີຍເນາະ. ໃຜທີ່ຕິດຕາມບ່າວຫຼັງຈະບໍ່ພາດຄລິບໃໝ່ໆຕະຫຼອດເດີ. ບ່າວຫຼັງຈະອັບເດດໃຫ້ເບິ່ງຕະຫຼອດເນາະວ່າ ຈະພາມາເບິ່ງໄລຟ໌ສະໄຕການໃຊ້ຊີວິດໃນເມືອງຂອງຄົນບ້ານນອກເນາະ ເຂົ້າໃນເມືອງວ່າຈະເປັນຈັ່ງໃດ. ຢາກກໍຕິດຕາມໄປດົນໆເດີ. ບ່າວຫຼັງຈະອັບຄລິບລົງທຸກມື້ເນາະ ໃຫ້ເບິ່ງໃຫ້ຊົມກັນໄປເນາະ. ເຊິ່ງວ່າຄລິບນີ້ບ່າວຫຼັງກໍຈະພາມາເບິ່ງປະຕູໄຊກັນເນາະ ມາເບິ່ງພາບບັນຍາກາດຕອນແລງ. ຖ້າວ່າບໍ່ຄ່ຳຫຼາຍ ບາງເທື່ອບ່າວຫຼັງກໍຈະໄປເບິ່ງຕະຫຼາດມືດເນາະ. ເຊິ່ງວ່າຕະຫຼາດມືດກັບປະຕູໄຊນີ້ ບ່າວຫຼັງກໍໄປຕະຫຼອດ ເພາະວ່າຈະຢູ່ໃກ້ກັບທີ່ພັກຂອງບ່າວຫຼັງເນາະ. ບ່າວຫຼັງເລີກວຽກປະມານ 5 ໂມງແລງ ບ່າວຫຼັງກໍຈະໄປຫຼິ້ນຕະຫຼອດ ແລ້ວກໍຈະເກັບພາບບັນຍາກາດມາໃຫ້ເບິ່ງເນາະ. ຫຼືວ່າບາງເທື່ອບ່າວຫຼັງກໍຈະໄປຊື້ຂອງກິນຢູ່ຕະຫຼາດສີຫອມ ເພາະວ່າຕະຫຼາດສີຫອມນີ້ກໍເປັນຕະຫຼາດທີ່ວ່າແບບມີຊື່ສຽງ ແລ້ວກໍມີຄົນໄປຫຼິ້ນໄປທ່ຽວຫຼາຍເນາະ ເພາະວ່າແມ່ຄ້າເພິ່ນກໍງາມເດ້ ແລ້ວກໍອາຫານກໍແຊບໆ ເປັນຕາໜ້າແຊບ ອາຫານແຊບ ລາຄາຖືກເນາະ. ໃຜທີ່ຢາກຈະລອງຊິມວ່າອາຫານຢູ່ຕະຫຼາດສີຫອມເປັນຈັ່ງໃດ ກໍລອງໄປຊິມໄດ້ເນາະ. ຮັບຮອງວ່າແຊບແນ່ນອນ. ໃຜມີຄູ່ມີຊູ້ມີແຟນພາມາຫຼິ້ນນີ້ມ່ວນເດ້ ຍ່າງຈັບມືກັນເນາະ ໄປຫຼິ້ນໄປທ່ຽວ ມີຄວາມສຸກຂະໜາດ ໃຜທີ່ມີຄູ່ນະ. ພໍດີມາຮອດ ພໍດີປິດເລີຍ. ອໍ ນ້ຳພຸນີ້ໜ້າຈະເປີດຕາມສຽງເພງເນາະ. ຖ້າວ່າສຽງເພງໄປຈັງຫວະແບບໃດ ນ້ຳພຸກໍໜ້າຈະໄປຕາມຈັງຫວະສຽງເພງ ເພາະວ່າເມື່ອກີ້ສຽງເພງດັບລົງ ນ້ຳພຸເພິ່ນກໍດັບລົງເນາະ. ຕອນນີ້ບ່າວຫຼັງກໍຂ້າມທາງລົດມາອີກຟາກໜຶ່ງເນາະ. ປະຕູໄຊຢູ່ດ້ານພຸ້ນນະ. ເບິ່ງຄວາມວຸ່ນວາຍໃນເມືອງເນາະ ພໍ່ແມ່ພີ່ນ້ອງ. ປ້າ ລົດຫຼາຍແທ້ຫຼາຍວ່າ. ບ່າວຫຼັງມາຢູ່ດອຍ ມາຢູ່ດອຍ ບ່າວຫຼັງມາໃນເມືອງນີ້ກໍຄິດຮອດຕອນຢູ່ດອຍແລ້ວ ບັດນີ້ຢາກກັບບ້ານແລ້ວ. ບ່າວຫຼັງມາຢູ່ວຽງນີ້ບໍ່ແມ່ນມາທ່ຽວຢ່າງດຽວເດີ ມາເຮັດວຽກເນາະ. ບ່າວຫຼັງມາຕັດຕໍ່ວິດີໂອ ແຕ່ວ່າດຽວນີ້ບ່າວຫຼັງກໍຄິດວ່າຈະຊອກວຽກເສີມອີກຕື່ມ ເພາະວ່າຢູ່ໃນເມືອງແບບລາຍຈ່າຍມັນຫຼາຍກວ່າລາຍຮັບຫັ້ນນະ. ຕ່າງຈາກຢູ່ບ້ານນອກຄອກນາ ຢູ່ດົງຢູ່ດອຍທີ່ບ້ານຂອງບ່າວຫຼັງເດີ. ຢູ່ບ້ານຂອງບ່າວຫຼັງນີ້ບໍ່ມີເງິນຫຼາຍກໍຢູ່ໄດ້ນະ ໄປເກັບຜັກຫັກໜໍ່ຫາກິນຢູ່ຕາມທຳມະຊາດກໍໄດ້ເນາະ. ແຕ່ວ່າໃຫ້ເບິ່ງຢູ່ໃນເມືອງ ເບິ່ງເນາະ ຖ້າວ່າບໍ່ມີເງິນນະ ຈະໄປຫາກິນຢູ່ໃສບາດນີ້? ເບິ່ງເອົາເນາະ ພໍ່ແມ່ພີ່ນ້ອງ ມີແຕ່ດົງ ມີແຕ່ເຮືອນຕຶກເຮືອນກໍ່ ບໍ່ຄືຢູ່ດົງຢູ່ດອຍ ເຫັນບໍ່? ບ່າວຫຼັງຄິດບໍ່ອອກເລີຍ ຖ້າວ່າບໍ່ມີເງິນເລີຍ ຈະໄດ້ກິນເຂົ້າຫຼືບໍ່ນະ. ຕ່າງຈາກຕອນທີ່ບ່າວຫຼັງຢູ່ອັນບ້ານເດ້ ຕອນທີ່ບ່າວຫຼັງຢູ່ບ້ານ ຕອນທີ່ບ່າວຫຼັງບໍ່ມີເງິນຈັກກີບ ແຕ່ບ່າວຫຼັງກໍມີແນວກິນເນາະ ເຂົ້າປ່າໄປເກັບຜັກຫັກໜໍ່ ໄປຊອກກິນຢູ່ປ່າ ກະມີຊີວິດລອດແລ້ວເນາະ ກະກິນເຂົ້າມີແນວກິນໄດ້ແລ້ວ. ແຕ່ວ່າຢູ່ໃນເມືອງນີ້ບໍ່ເປັນແບບນັ້ນເນາະ ເງິນບໍ່ມີກໍຄືບໍ່ໄດ້ກິນ. ກະປະມານນີ້ເນາະ ຢູ່ປະຕູໄຊ ເຊິ່ງວ່າປະຕູໄຊກັບຕະຫຼາດມືດກະບໍ່ໄດ້ຢູ່ໄກກັນເນາະ. ຢູ່ຈຸດໃຈກາງເມືອງກະຈະມີປະຕູໄຊ ມີພະທາດຫຼວງວຽງຈັນ ແລ້ວກໍມີແຄມຂອງເນາະ ຕະຫຼາດສີຫອມ ສາມສີ່ຈຸດນີ້ຈະຢູ່ໃກ້ໆກັນ. ຮ້ານຂາຍເຄື່ອງດື່ມ ນ້ຳປັ່ນ ກາແຟ ກໍມີອາຫານການກິນກະຫຼາກຫຼາຍຢ່າງເນາະ ຢູ່ທາງປະຕູໄຊ. ຂອງບ່າວຫຼັງ ຂີ່ມາແຕ່ອັນແຂວງອຸດົມໄຊ 600 ປາຍກິໂລນະ. ລົດຄັນດຽວ ລົດຈັກຄັນດຽວທີ່ບ່າວຫຼັງຂີ່ຂຶ້ນດົງຂຶ້ນດອຍ ໄປຖ່າຍຄລິບວິຖີຊີວິດ ກໍເອົາຄັນນີ້ໄປເນາະ ລຸຍທາງດອຍ ເຂົ້າທາງໃນເມືອງ. ໄປໃຊ້ເບິ່ງ ອັນນີ້ກະແຈທີ່ບ່າວຫຼັງລັອກໄວ້ເນາະ. ຖ້າວ່າບໍ່ລັອກກະແຈໄວ້ແບບນີ້ນີ້ເສຍເດ້. ແຕ່ກີ້ຕອນທີ່ບ່າວຫຼັງມາວຽງໃໝ່ໆ ບ່າວຫຼັງຈອດລົດໄວ້ເນາະ ແຕ່ວ່າບໍ່ໄດ້ໄປຝາກບ່ອນທີ່ເຂົາຮັບຝາກເນາະ. ບ່າວຫຼັງຈອດໄວ້ຂ້າງທາງ ແລ້ວກະຍັງດີທີ່ວ່າບ່າວຫຼັງລັອກກະແຈໄວ້ສອງໜ່ວຍ. ກັບມານີ້ມີຄົນມາງັດກະແຈ ແຕ່ວ່າເຂົາເຈົ້າງັດໄດ້ໜ່ວຍໜຶ່ງ ຍັງອີກໜ່ວຍໜຶ່ງເນາະ. ຖ້າວ່າບ່າວຫຼັງບໍ່ເອົາກະແຈໃສ່ສອງໜ່ວຍນີ້ ເຂົາລັກລົດໄປແລ້ວຕອນນັ້ນນະ. ຍັງດີທີ່ບ່າວຫຼັງເອົາກະແຈໃສ່ສອງໜ່ວຍ ແຕ່ວ່າຕອນນີ້ເອົາກະແຈມາໃສ່ເປັນສາມໜ່ວຍເລີຍເນາະ ເພື່ອຄວາມປອດໄພ. ມັນເວລາເຮົາໄປຖ່າຍຄລິບ ຫຼືວ່າໄປກິນເຂົ້າກໍຈະສະບາຍໃຈເນາະ ບໍ່ເປັນຫ່ວງ. ໃສ່ຄົບເລີຍຕອນນີ້ນະ.